ນີ້ ຈຸດເກົ່າຈຸດແກ່ດັ້ງເດີມນີ້ ເຫັນບໍ່? ເບິ່ງຕົ້ນພ້າວນີ້ ສຸດຍອດ. ອາໄສຢູ່ ເລືອກທີ່ຈະໃຊ້ຊີວິດຢູ່ກັບທຳມະຊາດແບບຊີ້. ຂຶ້ນຊື່ວ່າເປັນບ້ານນາຂາມເນາະ. ນີ້ ອັນນີ້ກໍແມ່ນບໍ່? ກົກຂາມແມ່ນບໍ່? ຍັງມີຄົນຢູ່ເນາະ. ແຕ່ເສົາໃຫຍ່ໆເລີຍ ເບິ່ງເສົາ ປາດໂທ້. ກຽງຄຳ ກຽງຄຳ. ໂອ້ ອັນນີ້ລູກຕຽງຄຳ ຊື່ຄືດຽວເລີຍ. ກຽງກັບຕຽງ ຄືອີ່ພໍ່ນີ້ ອີ່ພໍ່ກຽງເນາະ. ອັນນີ້ເປັນບ້ານເກົ່າ. ທັກທາຍສະບາຍດີກັນອີກຄັ້ງພີ່ນ້ອງ. ກະຕອນນີ້ບ່າວຕຽງຄຳກຳລັງເດີນທາງເຂົ້າໄປຍັງບ້ານນາຂາມ ບ້ານນາຂາມໃຫຍ່ ເມືອງໄຊບົວທອງ ແຂວງຄຳມ່ວນເນາະ ເຊິ່ງເປັນບ້ານທີ່ເກົ່າແກ່ເນາະ ບ້ານດັ້ງເດີມທີ່ຍັງຢູ່ແປະຜາໜ່ວຍນີ້ແຫຼະ. ແຕ່ສ່ວນໃຫຍ່ກໍເຂົາເຈົ້າກໍຈະຍ້າຍອອກໄປເຂດນອກບໍ່ລະເນາະ. ບໍ່ຮູ້ວ່າລົດໃຫຍ່ເຮົາເຂົ້າໄດ້ບໍ່ ເຂົ້າໄດ້ບໍ່? ເບິ່ງກ່ອນເດີ ໜ້າຈະເຂົ້າບໍ່ໄດ້ບໍ່ ໜ້າຈະເຂົ້າບໍ່ໄດ້. ດຽວເຮົາລົງກ່ອນພີ່ນ້ອງ ໜ້າຈະເຂົ້າບໍ່ໄດ້ດອກ. ໄປ ດຽວລົງເບິ່ງໜ້ອຍໜຶ່ງ. ໂອ້ຍ ຈຸດນີ້ມັນເປັນຈຸດອັນນ່າ ເອີ້ນວ່າຝາຍນ້ຳລົ້ນ ຈຸດນີ້ເນາະ. ນີ້ ຝາຍນ້ຳລົ້ນ ເສັ້ນທາງເຂົ້າບ້ານກະຈານໃຫຍ່ ກະຊິມີຂົວໄມ້ຂ້າມແບບຊີ້ເນາະ. ປົກກະຕິນີ້ຊິມີຊາວໜຸ່ມໄວໜຸ່ມອອກມາແບບມາຫຼິ້ນມາທ່ຽວຫຼາຍເດ້. ລົດໃຫຍ່ໜ້າຈະຂ້າມເຂົ້າມາບໍ່ໄດ້ເນາະ ຈຸດນີ້. ຊິເປັນເສັ້ນທາງລົດໄຖ ລົດໄຖເຂົ້າຫຼາຍກວ່າ. ເບິ່ງບັນຍາກາດນີ້ພີ່ນ້ອງ ມັນຈະມີຫ້ວຍຢູ່ຈຸດນີ້ ເປັນຝາຍນ້ຳລົ້ນທີ່ມີເດັກນ້ອຍຊາວໜຸ່ມເຂົາເຈົ້າມາ ເຈົ້າຊິມາອາບນ້ຳຢູ່ຈຸດນີ້ເນາະ. ລະ ເຄີຍເຫັນລົດໃຫຍ່ເຂົາເຂົ້າບໍ່? ລົດໃຫຍ່ເຂົາບໍ່ເຂົ້າເນາະ. ທາງເດີ. ເຂົ້າຫວ່າງນີ້ບໍ? ບໍ່ແມ່ນທາງຕົວນີ້ຕິ? ບ່ອນອື່ນອີກ? ເຂົ້າຫວ່າງສົ້ນຂົວນີ້ ລ້ຽວຊ້າຍເຂົ້າໄປແມ່ນບໍ່? ເຂົ້າໄປໄດ້ຢູ່ເນາະ. ເອົາ ນີ້ຄືເສັ້ນທາງເຂົ້າໄປຍັງບ້ານນາຂາມໃຫຍ່. ຈຸດນີ້ຈະເປັນຈຸດຫຼິ້ນນ້ຳຂອງເດັກໆ. ເອົາເລີຍ. ວ້າຍ ເຮັດເບິ່ງດູ. ໂອ້ ເລິກບໍ່ອ້າຍ? ສ່ຳຫັ້ນຫວາ? ກໍບໍ່ເລິກປານໃດເນາະ. ເອົາ ນີ້ຄືເສັ້ນທາງເຂົ້າໄປຍັງບ້ານນາຂາມ ບ້ານນາຂາມໃຫຍ່ເນາະ. ຂົວແຫ່ງນີ້ແມ່ນໃຊ້ສະເພາະລົດໄຖກັບລົດຈັກເທົ່ານັ້ນ. ນີ້ຄືເປັນຝາຍນ້ຳລົ້ນທີ່ເພິ່ນຕັນໄວ້ຊົມໃຊ້ ໄວ້ໃຊ້ທຳການຜະລິດ ບໍ່ວ່າຈະເປັນເຄື່ອງປູກຂອງຝັງເນາະ. ຄັນບໍ່ຕັນໄວ້ແບບຊີ້ນີ້ ມັນກໍຊິແຫ້ງເບິດ. ເຫັນວ່າເດັກນ້ອຍກໍຊິມາອາບນ້ຳ ລູກໆຫຼານໆກໍຊິມາອາບນ້ຳ. ນີ້ຄືບ້ານນາຂາມ ເມືອງໄຊບົວທອງ ແຂວງຄຳມ່ວນ. ຖາມເດັກໆແລ້ວ ເພິ່ນວ່າລ້ຽວຊ້າຍເຂົ້ານີ້ແຫຼະພີ່ນ້ອງ ເພາະວ່າຂົວຕົວນັ້ນມັນໄຕ່ໄປບໍ່ໄດ້ຢູ່ແລ້ວ. ລົດໃຫຍ່ຈະຕ້ອງເຂົ້າມາທາງນີ້. ມັນຍາກຢູ່ບ່ອນນີ້ແຫຼະພີ່ນ້ອງ ທີ່ເອົາລົດໃຫຍ່ມາ. ທີ່ຈິງບ່າວຕຽງມາວຽກອື່ນໃດ ແລ້ວຈະພາພີ່ນ້ອງແວະມາເບິ່ງ ກໍເລີຍຈຳເປັນຕ້ອງເອົາລົດໃຫຍ່ນີ້ມາ. ປົກກະຕິນະ ບ່າວຕຽງຈະມັກອອກຊົນນະບົດ ແລ້ວແມ່ນຈະມັກເອົາລົດຈັກດີກວ່າເນາະ ເພາະວ່າມັນສູ່ທາງໄປ ໄປໃສກໍໄດ້ນະ. ບ້ານນາຂາມ ຢູ່ຈຸດນີ້ກໍມີຖ້ຳເດ້. ຖ້ຳນີ້ກໍຊິໄປສອດໃສ່ກັບຖ້ຳນາງຫຼອດ ຖ້ຳນາງຫຼອດເລີຍ. ໂອ້ ເຫັນບໍ່? ມີສວນ ມີຫຍັງອີກ ບ່ອນເຂົາເຈົ້າເຮັດ. ໂອ້ ເຂົ້າໄດ້ຢູ່ ບໍ່ເຄີຍເອົາເຂົ້າຈັກເທື່ອ ເທື່ອທຳອິດເລີຍນີ້ ເພາະວ່າມັນບໍ່ແມ່ນບ້ານເຍີເດ້ ບ້ານກະຈາມ ບ້ານກະຈາມໃຫຍ່ ບ້ານນາຂາມໃຫຍ່ ບ້ານນາຂາມໃຫຍ່ ແຕ່ວ່າບ້ານເພິ່ນຍ້າຍອອກໄປນອກໝົດແລ້ວ. ໄປທາງເລີບາດນີ້ ອາດຈະລົງນີ້ເນາະ. ໂອ້ ມີເຮືອນອີກແລ້ວພີ່ນ້ອງນີ້. ໂອ້ ສອດພີ້ເລີຍ. ນີ້ ມາ ດຽວເຂົ້າໄປເບິ່ງ ມີນ້ຳຫ້ວຍນ້ອຍໆ. ນີ້ ໂອ້ ຈອດນີ້ກ່ອນໜ້ອຍໜຶ່ງ. ສະບາຍດີ. ໂອ້ ເຂົ້າທາງນັ້ນບໍ່ໄດ້ເນາະ. ໄດ້ເຂົ້າທາງນີ້ ແລ້ວອັນ ຍັງບໍ່ຮອດອັນບ້ານທີ່ວ່າມັນແປະຜາຍັງແມ່ນບໍ່? ບ້ານນີ້ເລີຍບໍ່? ໂອ້ ສະແດງວ່າຈອດລົດນີ້ກໍເລາະເລີຍແມ່ນບໍ່? ເອົາຮອດເລີຍເນາະ ລັດທາງນີ້ໄກກວ່າເນາະ. ອໍ ຍັງຈັກຫຼັງຄາເຮືອນກໍຢູ່ທາງໃນນີ້? ບ້ານກະຈາມໃຫຍ່ ແຕ່ເຫຼືອໜ້ອຍໜຶ່ງ. ນາຂາມໃຫຍ່ ນາຂາມໃຫຍ່ ເຂົາເຈົ້າຍ້າຍມາເນາະ. ບ້ານເກົ່າລະຢູ່ພີ້ບໍ່? ບ້ານນາຂາມເກົ່າ. ບ້ານນາຂາມເກົ່າພີ່ນ້ອງ. ມາຈາກຊ່ອງບ່າວຕຽງຄຳນາກາຍເດີ. ເຄີຍໄດ້ຍິນຢູ່ບໍ່? ໄດ້ຍິນ ໄດ້ເຫັນຢູ່ເນາະໃນໂທລະສັບ. ເຄີຍໄດ້ຍິນ. ຍັງ 10 ປາຍຫຼັງຄາເຮືອນ ແຕ່ວ່າທີ່ຈິງຈຸດນີ້ເປັນບ້ານເດີມ ແລ້ວກໍສະຫງົບອີ່ຫຼີເດ້ນີ້. ສະຫງົບໄປຊີ້ແຫຼະ. ມັນມີເຮືອນຫຼັງໜຶ່ງ ເຮົາເຄີຍມາຖ່າຍອັນແປະຜາເລີຍ ເຮືອນຫຼັງເກົ່າໆຫາ. ດຽວຣີວິວໃຫ້ພີ່ນ້ອງເບິ່ງເນາະ. ນີ້ໆໆ ບ້ານນາຂາມ ນາຂາມນ້ອຍ ນາຂາມໃຫຍ່ ເປັນບ້ານດຽວແມ່ນບໍ່? ຄົນລະຄຸ້ມຊື່ໆ. ດຽວເບິ່ງ ດຽວບ່າວຕຽງພາຍ້ອນກັບມາເບິ່ງທາງນີ້ອີກເນາະ ເສັ້ນທາງເຂົ້າບ້ານເພິ່ນນີ້ໆໆ ມັນຈະມີຫ້ວຍ ມີຫ້ວຍຢູ່ຈຸດນີ້ນີ້ ຄັກເດ້. ເຂົ້າມາທາງນີ້ ໂອ້ ຄັກແຮງ ເອົາ ຄັກແຮງ ຄັກແຮງ. ນີ້ ເຫັນບໍ່? ຈະມີສາຍຫ້ວຍ ສາຍຫ້ວຍນີ້ ນີ້ເນາະ ນີ້ໆໆ ຊິມີສາຍຫ້ວຍນີ້. ອັນນີ້ຄືໜ້າທາງເລີຍເນາະ. ດຽວໃຫ້ພີ່ນ້ອງເບິ່ງຕັ້ງແຕ່ກົກ ພີ່ນ້ອງ ໃຫ້ເຫັນແບບບັນຍາກາດນີ້ ເຫັນບໍ່? ບັນຍາກາດສຸດຍອດອີ່ຫຼີນີ້. ໂອ້ຍ ຄັກແຮງ. ນີ້ຄືບ້ານນາຂາມ. ເອົານີ້ ດຽວພາຍ່າງເບິ່ງບັດນີ້. ແຕ່ນີ້ໄປຫັ້ນມັນກໍບໍ່ໄກແລ້ວເນາະ. ມັນບໍ່ຄັກຫຍັງວ່າຊິຍ່າງ ຊິຝາກລົດໄວ້ນີ້ເດີ. ບໍ່ມີລົດເຂົ້າມາຕິ ບໍ່ຕັນທາງຕິ. ໄດ້ຢູ່ດອກເນາະ ໄປແປັບດຽວໜຶ່ງດອກ ໄປໜ້ອຍໜຶ່ງ. ໂອ້ ຍັງມີເຮືອນຊານຢູ່ ທາງພີ້ກໍໄດ້ ຍັງປະມານ 10 ກວ່າຫຼັງຄາເຮືອນເນາະ ທີ່ຍັງຢູ່ບ້ານເດີມ. ໃຫ້ເຮົາສັງເກດເບິ່ງ ແປະສ່ຳໃດເນາະ ມີຕົ້ນມະເຄາະ ຕົ້ນເຄາະອີກ ແລ້ວກໍຕົ້ນພ້າວເບິ່ງສູງໆເລີຍນີ້ ຕົ້ນພ້າວສູງແທ້ສູງວ່າ. ເປັນບ້ານເດີມກໍຊິ ສູງໆ ແບບຊີ້ແຫຼະ. ທັງເລົ້າເຂົ້າ ທັງອີ່ຫຍັງ ເຮືອນເພິ່ນຄັກແຮງ. ພີ້ ຕົ້ນພ້າວນະ ສູງໆ ຊະ. ໂອ້ ຄັກແຮງ. ບັນຍາກາດບ້ານເຮືອນ ບ້ານນາຂາມ. ໂຕນີ້ຈະເປັນບ້ານນາຂາມເກົ່າພີ່ນ້ອງ. ບ້ານນາຂາມເກົ່ານີ້ ເພິ່ນກໍຍັງຢູ່ປະມານ 10 ປາຍເຮືອນນີ້ແຫຼະ ເລົ້າເຂົ້າເພິ່ນ. ງຽບສະຫງົບອີ່ຫຼີ. ຜູ້ໃດທີ່ມັກຄວາມສະຫງົບນີ້ ຖືວ່າຈຸດນີ້ແຫຼະເປັນຄຳຕອບເນາະ ຄືຄຳຕອບ. ບ່າວຕຽງເຫັນ ຄືເຫັນເຮືອນຫຼັງນີ້ນະ ຕອນມາຊຸດກ່ອນນະ ຊິເປັນແບບເຮືອນດັ້ງເດີມເກົ່າໆ ເນາະ ເຂົາເຈົ້າກໍຊິປັບປຸງຕື່ມລະ. ເບິ່ງ ຫີນຜານີ້ບໍ່ແມ່ນວ່າເອົາມາຕັ້ງໃສ່ໃດ ມັນເປັນຫີນຜາແບບແຕ່ກ່ອນແຕ່ເກົ່າເລີຍ ທີ່ມັນປົ່ງຂຶ້ນມາແບບຊີ້ເນາະ. ເບິ່ງກົກຂາມເອົາ ນີ້ແຫຼະນາຂາມ ໜ້າຈະເປັນຕົ້ນກຳເນີດເລີຍແຫຼະນີ້ ຕົ້ນຂາມຕົ້ນເຍີະໆ ນີ້ ຈັກປີແລ້ວພີ່ນ້ອງເບິ່ງດູ ຕົ້ນມະຂາມໃຫຍ່ສ່ຳນີ້ນີ້ ບໍ່ແມ່ນທຳມະດາເດ້ນີ້ ຕົ້ນມະຂາມໃຫຍ່ເດ້ນີ້ ສອງຕົ້ນຢູ່ຈຸດນີ້ ເປັນຈຸດກຳເນີດແທ້ໆ ແຫຼະ ແມ່ນຈຸດນີ້ແຫຼະ ເປັນຈຸດກຳເນີດຂອງບ້ານນາຂາມ. ເບິ່ງກົກຂາມນີ້ ປາດໂທ້ ສຸດຍອດເລີຍ ກົກຂາມເຍີະ ຈຸດກຳເນີດຂອງບ້ານນາຂາມ. ນີ້ ຈຸດເກົ່າຈຸດແກ່ດັ້ງເດີມນີ້ ເຫັນບໍ່ ເບິ່ງຕົ້ນພ້າວນີ້ ສຸດຍອດ. ນີ້ ຕົ້ນໝາກພ້າວ ບ້ານເຮືອນເດີມໆ ເລີຍແຫຼະນີ້ພີ່ນ້ອງ ຍັງ 10 ປາຍຫຼັງຄາເຮືອນ ທີ່ຍັງອາໄສຢູ່ບ້ານນາຂາມເນາະ ບ້ານນາຂາມເກົ່າ ຫຼືວ່າບ້ານນາຂາມໃຫຍ່ທີ່ເພິ່ນເອີ້ນກັນ. ດົນແລ້ວ ບ່າວຕຽງຄຳບໍ່ໄດ້ເຂົ້າມາ ງວດນີ້ກໍເລີຍມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ເຫັນວ່າຍັງຢູ່ແປະຜານີ້ກໍຍັງມີຫຼາຍຄອບຄົວເນາະ ທີ່ຍັງອາໄສຢູ່ ເລືອກທີ່ຈະໃຊ້ຊີວິດຢູ່ກັບທຳມະຊາດແບບຊີ້. ສະບາຍດີ ເຂົ້າໃນໄດ້ບໍ່? ຂໍອະນຸຍາດເພິ່ນເຂົ້າມາໃນເນາະ. ປາດໂທ້ ຄັກແຮງ. ສອງເຮືອນບໍ່ຢູ່ພີ້ນະ? ດຽວເຮົາຊິມາສຳພາດເພິ່ນໜ້ອຍໜຶ່ງ. ອັນນີ້ເປັນບ້ານເກົ່າແມ່ນບໍ່? ບ້ານນາຂາມເກົ່າເນາະ. ບໍ່ ນາຂາມໃຫຍ່. ບໍ່ແມ່ນອັນຈຸດກົກມະຂາມໃຫຍ່ບໍ່ ຈຸດກຳເນີດນະ? ຂຶ້ນຊື່ວ່າເປັນບ້ານນາຂາມເນາະ. ນີ້ ອັນນີ້ກໍແມ່ນບໍ່? ກົກຂາມແມ່ນບໍ່? ໂຕນີ້ມັນກົ້ນແມ່ນບໍ່? ມັນກົ້ນແລ້ວເນາະ ມັນຫັກແລ້ວເນາະ. ໂອ້ ສະແດງວ່າບ້ານນີ້ມັນມີກົກຂາມຫຼາຍ ເພິ່ນກໍເລີຍເອີ້ນວ່າບ້ານນາຂາມ. ແລ້ວຄົນໄປໃສເບິດຊະ ຄືເຫຼືອໜ້ອຍໆ? ອອກຢູ່ຂ້າງນອກ. ອອກຢູ່ໃນນອກ. ບ້ານອັນດຽວກັນ. ແລ້ວຖ້າເຈົ້າເປັນຫຍັງຈັ່ງເລືອກຢູ່ນີ້? ຢາກຢູ່. ຢາກຢູ່ ຢາກໃຊ້ຊີວິດແບບສະຫງົບສຸກ. ບໍ່ ຢາກຢູ່ແຄມທາງກໍອອກໄປ. ມັນຂີ້ຝຸ່ນເນາະຕອນນະ. ແຕ່ຕອນນີ້ມັນທາງດຳລະ. ກະແລ້ວແຕ່ເງື່ອນໄຂພີ່ນ້ອງ ແຕ່ບ້ານເກົ່າມັນຢູ່ນີ້ ຢູ່ແປະຜາເລີຍໄດ໋ ເບິ່ງແມ. ມີຄົນໄປຮອດບໍ່ຜານະ? ໄປຮອດນັ້ນແຫຼະ. ບ່ອນຫາຢູ່ຫາກິນເນາະ. ເພິ່ນເອີ້ນຜາຫຍັງ? ຜາລະໂບ. ຮະ? ຜາລະໂບ. ລາໂບ. ຜາລະໂບ. ລະໂບ. ສົງໄສເປັນຜາຜູ້ຍິງ ເປັນຜາລະໂບ. ສະບາຍດີພໍ່. ຍັງແຂງແຮງເນາະ ຫັນແຮງເນາະ. ນີ້ຊິຖາມເບິ່ງຜູ້ເຖົ້າຜູ້ແກ່ນີ້ ເປັນແນວໃດ ອັນ ພີ່ນ້ອງບ້ານນາຂາມເຮົານີ້ຊົນເຜົ່າເປັນຫຍັງເພາະ? ໄທແຫຼະ. ແຕ່ກ່ອນຢູ່ນີ້ແຕ່ກ່ອນເລີຍບໍ່ ຫຼືວ່າໄດ້ຍ້າຍມາຈາກບ້ານເມືອງໃດ? ຢູ່ນີ້ແຕ່ກ່ອນ ແຕ່ ສະເພາະແຕ່ແມ່ພຸ້ນລະ. ບ້ານນາຂາມນີ້ເນາະ ກະຊິຫຼາຍປີເຕີບແລ້ວ ເພາະວ່າເຮົາເບິ່ງຕົ້ນຕານ ເຮົາເບິ່ງຕົ້ນຂາມ ເບິ່ງຕົ້ນຂາມ ເບິ່ງລູກຫຼານຢູ່ບ້ານນາຂາມເຮົາຍ້າຍໄປຕັ້ງບ້ານຕັ້ງເມືອງທາງອື່ນນີ້ມີບໍ່? ອອກຈາກນີ້ກໍນາຂາມນ້ອຍເດ້ ນາແຄມທາງ. ກໍມີແຕ່ຢູ່ໃນບໍລິເວນນີ້ເນາະ. ບ້ານດຽວກັນນີ້. ເປັນຫຍັງຈັ່ງໃສ່ຊື່ວ່າບ້ານນາຂາມ? ຈັກ ແຕ່ພໍ່ແຕ່ແມ່ກໍວ່າບ້ານນາຂາມ. ມັນມີກົກຂາມຫຼາຍເນາະ. ເອີ ເຂົາປູກເອົາແລ້ວ ແຕ່ເກົ່າກໍບໍ່ມີນະ ຂາມນີ້ເຂົາປູກເອົາແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຕາ ເນາະ. ກໍເບິ່ງກໍຄືໆຢູ່ ກົກມະຂາມຫຼາຍອີ່ຫຼີ. ແລ້ວກໍເກົ່າອີ່ຫຼີ ປ້າ ຕົ້ນຢູ່ສອງຕົ້ນນັ້ນບັກໃຫຍ່ເລີຍ. ເອີ ແຕ່ເກົ່າແລ້ວ ແຕ່ເກົ່າ ບ້ານນັ້ນກໍອອກຈາກບ້ານນີ້ ບ້ານໜຶ່ງພຸ້ນກໍອອກຈາກບ້ານນີ້. ສະແດງວ່າບ້ານນີ້ເປັນບ້ານເດີມເນາະພໍ່ເນາະ. ມັນເຕັມນີ້ລະ ອອກໄປນີ້ນະ. ເອີ ບັດນີ້ເພິ່ນມີທາງດຳທາງພຸ້ນອີກເນາະ ແຮ່ງຍ້າຍອອກໄປຫຼາຍ. ເອີ ຢູ່ນີ້ຄືເຫັນວັດເກົ່າແກ່ອີກບໍ່ພໍ່? ຮະ? ມີວັດເກົ່າແກ່ອີກເດ້ເນາະ ຢູ່ບ້ານເຮົາເນາະ. ເອີ ເດ້ວັດ. ເອີ ວັດແຕ່ເກົ່າ ມີສິມແຕ່ເກົ່າ ເພິ່ນໃຊ້ອັນເສົາໄມ້ຂະຍຸງເນາະ ເສົາໄມ້ດູ່ ບໍ່? ເສົາໄມ້ດູ່ ເສົາໄມ້ດູ່ ໄມ້ແດງເນາະ. ຍັງຢູ່ບໍ່ເສົານະ? ເດ້ ສຳລັບ. ເອີ ແລ້ວມີຖ້ຳອີ່ຫຍັງທີ່ສຳຄັນໆບໍ່ຢູ່ບ້ານເຮົາ? ຖ້ຳກໍຖ້ຳເມັງ ຖ້ຳເມັງ. ເອົ້າ ໄຫ້ເຮັດຫຍັງບັດນີ້? ໄຫ້ຫຍັງໄຫ້? ໂດຍ ຮະ ຮູ້ເຮົາຢູ່ ເບິ່ງຢູ່ບໍ່? ອໍ ໂດຍ ມາບຸນກອງເຂົ້າ. ເອີ ເພິ່ນກໍຮູ້ຈັກ ຂອບໃຈເດີ ໄປກ່ອນ. ເອົາ ພີ່ນ້ອງ ອັນນີ້ກໍຄືເປັນບ້ານເກົ່າແກ່ດັ້ງເດີມອີ່ຫຼີໃດ໋. ຄືເຮົາຂັບລົດເຂົ້າມາເນາະ ເຮົາມາຮອດອັນບ່ອນຝາຍນ້ຳລົ້ນຫັ້ນນະ ບ່ອນຝາຍນ້ຳລົ້ນແລ້ວລ້ຽວຊ້າຍ ລ້ຽວຊ້າຍມາຈະມີເຮືອນຫຼັງໜຶ່ງ ຢູ່ຈຸດນັ້ນກະຮອດເລີຍເນາະ. ຢູ່ບ້ານນີ້ເພິ່ນກະ ຄັນຊິວ່າລະກະນີ້ ຕົ້ນຂາມຕົ້ນນີ້ ເປັນຈຸດກຳເນີດເລີຍແຫຼະເນາະ ເປັນຕົ້ນຂາມໃຫຍ່ ແລ້ວກະເກົ່າແກ່ທີ່ສຸດຢູ່ໃນບ້ານນາຂາມນີ້. ຕາມທີ່ບ່າວຕຽງສັນນິຖານເນາະ ກໍໜ້າຈະແມ່ນຫັ້ນລະ ເພາະວ່າມັນມີຕົ້ນຂາມຫຼາຍ ແລ້ວກະຢູ່ທາງນີ້ກໍເລີຍເອີ້ນວ່າມັນເປັນທົ່ງນະ ເປັນທົ່ງມີກົກມະຂາມຫຼາຍໆ ເພິ່ນກໍເລີຍເອີ້ນບ້ານນາຂາມເນາະ. ນີ້ບ້ານເກົ່າ ຕົ້ນຂາມເບິດເລີຍນີ້ພີ່ນ້ອງ ຕົ້ນຂາມເບິດເລີຍນີ້ ເຕັມນີ້ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນນີ້ ພຸ້ນ ທາງພຸ້ນອີກ ຫ້າ ຫົກ ໂອ້ ມີແຕ່ຕົ້ນມະຂາມ. ເອີ ເຮືອນຫຼັງນີ້ກໍເປັນເຮືອນເກົ່າແກ່ອີກຫຼັງໜຶ່ງ ບ້ານເກົ່າແກ່ອີກຫຼັງໜຶ່ງ ຢູ່ເປະຜາເລີຍ ບ້ານເພິ່ນກໍຊິມີຜາຢູ່. ສະບາຍດີ ເອົ້າ ຢ່າຟ້າວຂຶ້ນແມ ສະບາຍດີ. ຟັງ ອ້າຍຖາມນີ້ ເຮັດຕິກກະຕັອກບໍ? ມອດເພງກ່ອນລູກ ມອດເພງກ່ອນ. ສະບາຍດີ ສະບາຍດີງາມໆ. ມາ ຜູ້ນັ້ນລົງມາ ສອງເອື້ອຍນ້ອງບໍ່ນີ້? ບໍ່ ຄົນລະເຮືອນ ຄົນລະເຮືອນ. ໂອ້ ໂອ້ ສາວບ້ານນາຂາມ ຮຽນຢູ່ຫ້ອງໃດລະລູກ? ປ.5 ປ.5 ຊື່ແນວເລີ? ຊື່ອອນນາລີ ອອນນາລີ. ລູກເດ ຊື່ຫຍັງ? ພຸດພາມີ ພຸດພາມີ. ປາດໂຕ ຢູ່ປ່າຢູ່ດົງພີ່ນ້ອງ. ຈັກປີແລ້ວລູກ? 11 11 ປີ. ລູກເດ? 10 ປີ 10 ປີ. ນີ້ ອີກ 5 ປີນີ້ກໍຊິມີຜູ້ສາວນາຂາມຢູ່ແປະພູແປະຜາ. ເຄີຍໄດ້ຍິນຄົນຊື່ຕຽງຄຳນາກາຍບໍ່? ພໍ່ເຄີຍໄດ້ຍິນບໍ່? ຕຽງ ມີເຟສບຸກບໍ່? ຢູ່ນີ້ມີສັນຍານບໍ່? ໜ້າຈະມີແຫຼະ ໜ້າຈະມີ. ເບິ່ງດູ ມີຢູ່ບໍ່? ໂອ້ ເກືອບບໍ່ມີ. ພວກລູກຢູ່ນີ້ໄປຮຽນຢູ່ໃສ? ນາຂາມນ້ອຍ ຢູ່ນາຂາມນ້ອຍພຸ້ນ ຢູ່ນອກພຸ້ນ. ເຮັດແນວໃດໄປລູກ? ຂີ່ລົດ ຂີ່ລົດຈັກໄປ ລົດຖີບ? ລົດຖີບໄຟຟ້າ. ອໍ ລົດຖີບໄຟຟ້າ. ອັນນີ້ເຮືອນລູກເລີຍບໍ່? ບໍ່ ເຮືອນແມ່ເຖົ້າ ເຮືອນແມ່ເຖົ້າເນາະ. ເອີ ແມ່ເຖົ້າເພິ່ນໄປຊິເລີ? ໄປຫາງົວ ໄປຫາງົວ ເນາະ. ເອົາ ນີ້ໆ ລູກໆ ບ້ານນາຂາມ. ນີ້ ເອົາ ນີ້ເຮືອນເພິ່ນນີ້ຈະເປັນເຮືອນເກົ່າແກ່ອີ່ຫຼີນະ ເກົ່າແກ່ດັ້ງເດີມອີ່ຫຼີ. ແລ້ວກໍມີ ມີຂີ້ຫີນອີກ. ອໍ ມີຫຍັງຂີ້ຫີນ ມັນຄືຕົ້ນໄມ້ຄືປົ່ງຊະລູກ. ຮະ? ເບິ່ງແມ ເບິ່ງດູນີ້ພີ່ນ້ອງນີ້. ອໍ ມັນປົ່ງຢູ່ນີ້ເລີຍ. ປາດ ຕົ້ນໝາກອີ່ຫຍັງໂຕນະ? ຮະ? ອັນນີ້ຕົ້ນໝາກຂຽບໂຕນີ້ ຕົ້ນໝາກຂຽບ ອັນນັ້ນແຄນຕາລູບບໍ? ແຄນຕາລົດນະ. ເບິ່ງດູ ອໍ ຕົ້ນມາປົ່ງຢູ່ພີ້ ເບິ່ງແມ. ອໍ ເອົ້າ ພີ່ນ້ອງ ແປກບໍ່? ປົ່ງຢູ່ຂີ້ຫີນເລີຍນີ້ ມີຮູໜ້ອຍດຽວໜຶ່ງ ປົ່ງເລີຍ. ຄັກຫຼາຍ ຄັກຫຼາຍ. ສະບາຍດີພໍ່. ໂອ້ ເຮືອນນີ້ພໍ່ນີ້ຢູ່ສຸດໝູ່ເລີຍເນາະພໍ່ເນາະ. ພໍ່ເຖົ້າຊື່ແນວໃດກໍພໍ່? ກຽງຄຳ. ຮະ? ກຽງຄຳ. ກຽງຄຳ. ໂອ້ ອັນນີ້ລູກຕຽງຄຳ ຊື່ຄືດຽວເລີຍ. ກຽງກັບຕຽງ ຄືອີ່ພໍ່ນີ້ ອີ່ພໍ່ກຽງເນາະ. ອັນນີ້ເປັນບ້ານເກົ່າແມ່ນບໍ່ພໍ່? ບ້ານເກົ່າບ້ານເດີມ. ໂອ້ ລູກມາງຶດນຳອັນຕົ້ນໄມ້ຢູ່ເຮືອນອີ່ພໍ່ນີ້ແຫຼະ ປົ່ງຢູ່ໃນໝາກຂີ້ຫີນເລີຍ. ແຕ່ກ່ອນລະເຮັດແນວໃດມັນຈັ່ງມາປູກໄດ້ແບບຊີ້? ເອົາເມັດໄປຖິ້ມໃສ່ຊື່ໆບໍ? ເອົາເມັດມັນຕົກ ມັນປົ່ງຫັ້ນ ເຂົາກິນ ມັນປົ່ງ ປົ່ງຂຶ້ນ ປົ່ງຂຶ້ນ ແລ້ວດິນແຕກຂຶ້ນ. ພໍ່ ລູກຂໍອະນຸຍາດຖາມນະ ເຮືອນນີ້ພໍ່ນີ້ປຸກມາໄດ້ຈັກປີລະ ເຮືອນຫຼັງນີ້? ເສັ້ນອີ່ພໍ່ເລີຍແມ່ນບໍ່ປຸກນີ້? ບໍ່ ປຸກມົງ. ແຕ່ກ່ອນກໍຊິເປັນເຮືອນນ້ອຍເນາະ 16 17 ແລ້ວມາຂະຫຍາຍອອກເນາະ 10 ປາຍປີ. ແຕ່ກ່ອນຄົນຢູ່ເຕັມເລີຍບໍ່ພໍ່ແຖວນີ້? ເຕັມ ເຕັມໝົດ. ເຮົາຈະບ້ານນີ້ລະເບີ ໄປຢູ່ບ້ານໃຕ້ ຢູ່ບ້ານນີ້ຄຸ້ມເນາະ ເຮົາຂາຍຕຳຫຼວດ ຢູ່ບ້ານໃຕ້ ຢູ່ນາລະອອງ ອອກຈາກບ້ານນີ້ໝົດ. ສະແດງວ່າບ້ານແຖວນອກແຄມທາງນີ້ ຕົ້ນກຳເນີດກໍຄືຢູ່ພີ້. ອໍ ຢູ່ນີ້ແມ່ນລະ ເຂົາໄປຢູ່ໄຮ່ຢູ່ນາຕ່າງບ້ານເລີຍ. ອໍ ບ້ານເກົ່າ. ສະຫຼຸບແລ້ວກໍເຫຼືອຢູ່ປະມານ 10 ປາຍຫຼັງຄາເຮືອນເນາະ. ຮອດບໍ່ 15 ພໍ່ ທີ່ຍັງເຫຼືອ? ບໍ່ຮອດເດ້ 10 ຫຼັງຄາຢູ່ເດ້ 10 ຫຼັງຄາໜຶ່ງເນາະ. ທີ່ເຮົາບໍ່ອອກໄປພຸ້ນ ຍ້ອນວ່າເຮົາຍັງມ່ວນ ຍັງອັນນ່າ ແບບວ່າ ເຮົາມາຢູ່ພີ້ ພາລະກິດຢູ່ພີ້ ຢູ່ພີ້. ເອົາພາຜູ້ເຖົ້າເດ້. ພໍ່ກຽງຄຳ ຢູ່ຫັ້ນຍັງມີເຮືອນບໍ່ພໍ່? ລູກສາວ. ນີ້ແຫຼະ ບ່າວຕຽງສັງເກດເຫັນ ຊື່ບ້ານນາຂາມນີ້ໜ້າຈະ ນາຂາມເກົ່າ. ແບບໜ້າຈະເກີດຈາກກົກມະຂາມຫຼາຍໆ ແນວນີ້ແຫຼະພີ່ນ້ອງ. ຫຼາຍ ບັກຖິ້ມຫຼາຍ. ໂອ້ ຖືວ່າເຕັມເບິດເລີຍເນາະ ກວນອັນນີ້ເນາະ. ຂາມກົກມົງໝົດແຖວ ເຊົ້າ ກໍເລີຍຕັ້ງວ່າບ້ານນາຂາມ ຕາມທີ່ບ່າວຕຽງຄຳອັນນ່າສັງເກດ. ໄປຫຍັງໄປຫຍັງມານີ້? ໂອ້ຍ ມາບຸນກອງເຂົ້າ ມາບຸນກອງເຂົ້າໃນເມືອງນີ້ແຫຼະພໍ່. ຢູ່ໃສບ້ານຢູ່? ນາກາຍ. ນາກາຍ. ໂດຍ ນາກາຍ ລູກມາເທື່ອໜຶ່ງແລ້ວ ເຮືອນນີ້ພໍ່ ລູກກັບມາຖ່າຍທຳເທື່ອໜຶ່ງແລ້ວ. ທີ່ເຮືອນຢູ່ນີ້. ມາປຸກຫຼັງນີ້ ແຕ່ກ່ອນທີ່ສົງຄາມນັ້ນພຸ້ນ ຢູ່ພຸ້ນ ຢູ່ຄອງໂຮງພຸ້ນ. ໂອ້ ຕັ້ງແຕ່ສະໄໝສົງຄາມພຸ້ນເນາະ. ໜ້າຈະກ່ອນໜ້ານັ້ນອີກທີ່ຢູ່ເນາະ ເບິ່ງຕົ້ນພ້າວຕົ້ນຕານກໍຮູ້ເນາະພໍ່ເນາະ. ໂອ້ຍ ຕົ້ນປູກໄມ້ໝົດໄດ້ຫຼາຍ. ເຂົາບັກໝົດແລ້ວ ເຂົາບັກ ປາດ ໂຕປູກ ແຕ່ເກົ່າກໍຂາມ. ນີ້ໆ ເອົາ ຂອບໃຈເດີພໍ່ເດີ. ຢູ່ນີ້ມີວັດເນາະ ວັດ ມີວັດຢູ່. ເອົາພາພໍ່ເຖົ້າແດ່. ເອົາ ດຽວເຮົາມາເບິ່ງທາງພີ້ ພີ່ນ້ອງ ເບິ່ງຕົ້ນມະຂາມຫຼາຍໆ. ເອົານີ້ ດຽວເຮົາມາເບິ່ງຕົ້ນມະຂາມນີ້ ຫຼາຍອີ່ຫຼີໃດ໋. ເພິ່ນບັກຖິ້ມແດ່ໃດ໋ພີ່ນ້ອງ ກໍຍັງເຫຼືອຫຼາຍສ່ຳນີ້ນະ. ຄືຕົ້ນມະຂາມນີ້ບໍ່ແມ່ນຕົ້ນມື້ນີ້ມື້ວານນີ້ເນາະ ເບິ່ງ ເຮົາສັງເກດເບິ່ງຕົ້ນແຕ່ລະຕົ້ນນີ້ ອັນນີ້ຍັງຕົ້ນນ້ອຍ ສອງຕົ້ນໃນຄລິບກ່ອນໆ ທີ່ບ່າວຕຽງຄຳຖ່າຍຫັ້ນແຮງໃຫຍ່ ນີ້ເບິ່ງດູຕົ້ນໃດກໍໄດ້ ໂອ້ຍ ສະອອນພີ່ນ້ອງເອີຍ ເບິ່ງ ຢາກໃຫ້ຫຼາຍໆທ່ານໄດ້ມາເບິ່ງມາຊົມ ມາສຳຜັດເບິ່ງກັບບັນຍາກາດນີ້ເນາະ. ຄືຫຼາຍຄົນມາກະຊິໄດ້ຫຼາກຫຼາຍອາລົມຫັ້ນນະ ບ່າວຕຽງກະຊິເປັນສະໄຕນີ້ແຫຼະ ຖ່າຍໄປເລື້ອຍໆ ໃຫ້ພີ່ໃຫ້ນ້ອງໄດ້ເຫັນຈົນໝົດທຸກສິ່ງທຸກຢ່າງເນາະ. ນີ້ບັນຍາກາດເປັນບ້ານນາຂາມເກົ່າ ຍັງແຕ່ 10 ບ້ານ 10 ຫຼັງຄາເຮືອນເນາະ ບ້ານນີ້ມີແຕ່ 10 ຫຼັງຄາເຮືອນ. ກາຍຫັ້ນກະເຂົາເຈົ້າກະຍົກຍ້າຍອອກໄປຈົນເບິດລະ. ເຮືອນຫຼັງນັ້ນກໍຍັງຢູ່ຫຼັງນັ້ນ ກໍຊິມີສາຍຫ້ວຍ ອັນນີ້ເນາະ ໃຊ້ນ້ຳຫ້ວຍເລີຍ ສະບາຍແຮງ. ໄດເອົານ້ຳຫ້ວຍນ້ຳໜອງນີ້ລະ ຂຶ້ນໄປຫົດຜັກຫົດໝີ່. ທາງນັ້ນກໍໄດ້. ຄັກຫຼາຍ ຄັກຫຼາຍ. ທາງນີ້ກໍຍັງມີບ້ານເຮືອນຫຼັງໃຫຍ່ໆຢູ່ເດ້. ນີ້ ເບິ່ງເຮືອນຫຼັງນີ້ກໍຍັງສົມບູນເລີຍ. ດຽວບ່າວຕຽງພາເຂົ້າໄປເບິ່ງວັດເນາະ ພີ່ນ້ອງເນາະ. ຍັງ ຍັງມີຄົນຢູ່ຢູ່ເນາະ. ທາງນີ້ກໍຈະມີຢູ່ປະມານຫ້າຫົກຫຼັງຄາເຮືອນເນາະ ທີ່ຢູ່ຈຸດນີ້ ບ້ານນາຂາມ. ດຽວເຮົາຊິເຂົ້າໄປເບິ່ງບັນຍາກາດທາງໃນພີ່ນ້ອງ ກໍຄືໃນວັດເນາະ. ໃນທາງນີ້ດຽວເຮົາ ບ່າວຕຽງຊິພາໄປເບິ່ງວັດເນາະ ວັດບ້ານນາຂາມ. ໄປ ດຽວເຮົາຂຶ້ນເທິງຂົວພີ້ລະພີ່ນ້ອງເອີຍ. ຖ້າວ່າເຮົາເດີນມາ ເຮົາມາທາງ ເຂົາເອີ້ນວ່າທາງຂົວທີ່ເພິ່ນກັນຝາຍເນາະ ເຮົາຊິໄດ້ມາໄຕ່ຂົວແຫ່ງນີ້. ສາຍຫ້ວຍກໍຫຼາຍເດ້ ເບິ່ງຜາ ບ້ານນີ້ແປະຜາເລີຍ. ນີ້ເນາະ ກໍຊິມີວັດເກົ່າແກ່ວັດໜຶ່ງຢູ່ຈຸດນີ້. ດຽວບ່າວຕຽງພາເຂົ້າເບິ່ງສິມເກົ່າ ແລ້ວກໍມີ ເອີ້ນວ່າມີໄມ້ ມີເສົາ ເສົາໄມ້ທີ່ເປັນເສົາສິມເນາະ ເສົາໄມ້ແຕ່ເກົ່າເດ້ ເປັນໄມ້ດູ່ໄມ້ແດງ. ດຽວຍັງສົມບູນຢູ່ເດ້ ດຽວເຮົາໄປເບິ່ງເນາະ ວັດແຫ່ງນີ້ນີ້. ວັດນີ້ຄັກເດ້ ວັດນີ້ເດ້ ສະຫງົບດີ. ວັດບ້ານນາຂາມ ເສົາໄມ້ເກົ່າ ເສົາໄມ້ລຸ້ນເກົ່າພຸ້ນແຫຼະພີ່ນ້ອງ. ແຕ່ກ່ອນແມ່ນເສົາໂຕນີ້ນີ້ເນາະ ໂຕເກົ່າ ໂຕນີ້ເພິ່ນໜ້າຈະສ້າງໃໝ່. ແຕ່ເສົາໃຫຍ່ໆເລີຍ ເບິ່ງເສົາ ປາດໂທ້. ເສົາໃດກະບໍ່ແມ່ນທຳມະດາ ຕົ້ນໄມ້ທັງຕົ້ນເລີຍເດ້ນີ້ເດ້ ໄມ້ເບິດລຳເລີຍ ທີ່ເອົາມາສ້າງຢູ່ຈຸດນີ້ນີ້. ໂອ້ໂຫ ໂຕນີ້ນີ້ເປັນໂຕໃໝ່ເນາະ ທີ່ເພິ່ນກຳລັງຈະສ້າງ. ໂຕນີ້ນີ້ເປັນເສົາ ເປັນສິມໄມ້ ເປັນສິມຫຼັງໃໝ່ທີ່ເພິ່ນກຳລັງຈະສ້າງນີ້ເນາະ. ຕົ້ນໄມ້ທັງລຳເລີຍທີ່ເພິ່ນເອົາມາສ້າງ. ປາດໂທ້ ພີ່ນ້ອງ ເລິກແທ້ອັນນີ້ ເບິ່ງ ປາດໂທ້. ນີ້ຄືສິມໂຕໃໝ່ທີ່ເພິ່ນກຳລັງຈະສ້າງ. ດຽວບ່າວຕຽງຊິພາໄປເບິ່ງສິມເກົ່າ ແລ້ວກະສິມໄມ້ເກົ່າໆທີ່ເພິ່ນເຮັດໃນຍຸກກ່ອນໆເນາະ. ເຊິ່ງວັດນີ້ນີ້ເພິ່ນກະຊິເອົາໄມ້ມາເຮັດສິມ ເສົາໃຫຍ່ໆ ໄມ້ເກົ່າໆ. ດຽວບ່າວຕຽງພາໄປເບິ່ງ. ນີ້ເນາະ ນີ້ຊິເປັນກອງດິນທີ່ເປັນສິມເກົ່າ ທີ່ເພິ່ນເຮັດມາໃນຍຸກກ່ອນໆເນາະ ອາດຈະຖືກໄພສົງຄາມທຳລາຍຈົນເຮັດໃຫ້ເຫຼືອແຕ່ຊາກເນາະ ເຫຼືອແຕ່ຊາກ ເປັນກອງຂີ້ດິນແບບນີ້ເລີຍ. ຂໍອະນຸຍາດເດີ ມາຖ່າຍທຳລາຍການໃຫ້ຫຼາຍໆຄົນໄດ້ເບິ່ງນີ້ເນາະ ເປັນກອງເປັນເສົາ ແລ້ວກະນີ້ຈະເປັນເສົາໄມ້ໃນຍຸກກ່ອນໆນີ້ເນາະ ຍຸກແລກໆເລີຍທີ່ເພິ່ນມາສ້າງ ເປັນເສົາໄມ້ ໄມ້ດູ່ ຕາມທີ່ເພິ່ນວ່ານີ້ຈະເປັນເສົາໄມ້ດູ່ ໄມ້ແດງເນາະ ຊິມີເນື້ອແຂງ. ໂຕນີ້ຈະເປັນເສົາເກົ່າເດ້ນີ້ພີ່ນ້ອງ ເສົາດັ້ງເດີມເລີຍລະນີ້ ເສົາເກົ່າແກ່ດັ້ງເດີມເລີຍ ທີ່ເພິ່ນເຮັດສ້າງໄວ້. ຢູ່ເທິງຫັ້ນກໍຍັງມີເນາະ. ນີ້ໜ້າຈະເປັນຮອບນອກຂອງເພິ່ນເນາະ. ໜ້າຈະຈະເລີນຮຸ່ງເຮືອງສົມຄວນເລີຍ ວັດແຫ່ງນີ້ນະ. ຢູ່ເທິງກໍຍັງມີຄານຢູ່ເນາະ ຍັງມີຄານພາດໄປໃສ່ເສົານັ້ນຢູ່. ໜ້າຈະເປັນຮອບນອກຕົວນີ້ ຮອບໃນກໍຄິດວ່າໜ້າຈະເປັນຈຸດນີ້ ຊິມີກອງຂີ້ດິນ ເສົາ ມີແຕ່ເສົາໃຫຍ່ໆເລີຍ ໄມ້ທັງລຳເລີຍເນາະ ເອົາມາເຮັດໃນເມື່ອກ່ອນ. ແຕ່ກ່ອນມັນໜ້າຈະບໍ່ມີປູນຊີເມັນແຖວໆນີ້ ນີ້ກໍເລີຍໃຊ້ໄມ້ ໄມ້ເບິດລຳເລີຍ ມາເຮັດວັດແຫ່ງນີ້. ເບິ່ງເສົາແຕ່ລະເສົາ ຖືວ່າເປັນໄມ້ທີ່ທົນທານທີ່ສຸດລະ. ເປັນໄມ້ແດງໄມ້ດູ່ເນາະ. ນີ້ຄືເສົາວັດເກົ່າແກ່ ວັດຂອງເພິ່ນກໍຊິປະມານນີ້ເນາະພີ່ນ້ອງ. ເອົາ ນັ້ນກໍຄືບັນຍາກາດຢູ່ທີ່ບ້ານນາຂາມ ບ້ານ 10 ຫຼັງຄາເຮືອນທີ່ບ່າວແສງຄຳນຳສະເໜີໃນມື້ນີ້ເນາະ. ກໍຖືວ່າເປັນບ້ານທີ່ເຂົາເຈົ້າຍ້າຍອອກໄປແລ້ວລະພີ່ນ້ອງເອີຍ ແຕ່ຍັງມີແຕ່ 10 ຫຼັງຄາເຮືອນທີ່ເພິ່ນຍັງອາໄສຢູ່ບ່ອນເກົ່າ. ກະຖືວ່າເປັນບ້ານດັ້ງເດີມ ຄົນເຖົ້າຄົນແກ່ທີ່ຍັງຕິດຢູ່ໃນວິຖີຊີວິດແບບຊີ້ເນາະ. ສຳລັບລູກຫຼານທີ່ເກີດໃໝ່ໃຫຍ່ລຸ້ນແລ້ວ ເຂົາເຈົ້າກໍອາດຈະຂະຫຍາຍໝູ່ບ້ານອອກໄປ ເຂົາເຈົ້າກໍຊິອອກໄປທາງນອກ ກະຍັງຫຼົງເຫຼືອພຽງແຕ່ 10 ຫຼັງຄາເຮືອນເນາະ. ກະໝູ່ບ້ານນີ້ກະເປັນຊົນເຜົ່າຜູ້ໄທເນາະ ທີ່ເຂົາເຈົ້າຕັ້ງຫຼັກປັກຖານຕັ້ງແຕ່ພຸ້ນແຫຼະ ແຕ່ລຸ້ນພໍ່ລຸ້ນແມ່ ແຕ່ດຶກດຳບັນມາເນາະ. ກະລຸ້ນຍຸກປັດຈຸບັນນີ້ ເຂົາເຈົ້າກໍຊິເລົ່າບໍ່ຮອດແລ້ວແຫຼະ ເຂົາເຈົ້າກໍຊິບໍ່ຈື່ແລ້ວເນາະ ເພາະວ່າບໍ່ມີຜູ້ໃດຂຽນປະຫວັດໄວ້ນະ. ແຕ່ຍັງຫຼົງເຫຼືອໄວ້ຢູ່ 10 ຫຼັງຄາເຮືອນຢູ່ບ້ານເກົ່າແຫ່ງນີ້ ຢູ່ຈຸດກຳເນີດຂອງບ້ານນາຂາມເນາະ. ມີຕົ້ນມະຂາມໃຫຍ່ໆສອງຕົ້ນທີ່ຍັງເປັນເອກະລັກຂອງບ້ານນາຂາມຢູ່. ເອົາ ດຽວບ່າວແສງຄຳຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ເອົາໄວ້ໂອກາດໜ້າພໍ້ກັນ. ສຳລັບ EP ນີ້ຂໍກ່າວຄຳວ່າສຳບາຍດີເດີ ເມືອກັນເດີແມ່ເດີ.